ອງບັນຊາການ ປກສ ແຂວງຫົວພັນ ສຳເລັດການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃນວັນອາທິດທີ 22 ກຸມພາ 2026 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ. ນັບແຕ່ອາຍຸ 18 ປີຂຶ້ນໄປ ໄດ້ໃຊ້ສິດຂອງຕົນປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ເພື່ອຄັດເລືອກເອົາຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງຕົນ ຢ່າງເປັນຂະບວນການຟົດຟື້ນ. ໃນການໃຊ້ສິດປ່ອນບັດຄັ້ງນີ້, ກອງບັນຊາການ ປກສ ແຂວງຫົວພັນ ມີໜຶ່ງໜ່ວຍເລືອກຕັ້ງ. ສະເພາະເຂດເລືອກຕັ້ງທີ 8 ແຂວງຫົວພັນ ມີຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຈຳນວນ 10 ທ່ານ, ຍິງສີ່ທ່ານ, ເລືອກເອົາເຈັດທ່ານ ແລະ ຜູ້ສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງເຈັດທ່ານ, ເລືອກເອົາຫ້າທ່ານ. ນາຍ ແລະ ພົນຕຳຫຼວດໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງຢ່າງຄຶກຄື້ນ, ຮັກສາໄດ້ຄວາມເປັນລະບຽບຮຽບຮ້ອຍ, ໂປ່ງໃສ ແລະ ມີຄວາມສະຫງົບປອດໄພ. ເລືອກຄົນນ້ຳໃຈໜັກແໜ້ນ ເປັນຕົວແທນເຮົາເຂົ້າສະພາ. ເລືອກແຕ່ຄົນດີໆ ຄົນມີນ້ຳໃຈເສຍສະຫຼະ. ໃຊ້ສິດເລືອກຕັ້ງເຖີດນາ ໃຊ້ສິດເລືອກຕັ້ງເຖີດນາ ເປັນພັນທະໜ້າທີ່ຄົນລາວ.